ຜູ້ປົກຄອງ ແລະ ຫຼານນ້ອຍໝົດທຸກຄົນ. ເຮົາມາພົບພໍ້ກັບສາວຄູຕາອີກເນາະ ໃນຊົ່ວໂມງນີ້ເປັນຊົ່ວໂມງວິຊາຄະນິດສາດ. ສາວຄູຈະມາພາຫຼານຮຽນຮູ້ກ່ຽວກັບການລົບ ການລົບເລກເນາະ ວ່າຈະເປັນແນວໃດ. ໂດຍ ກ່ອນຈະເຂົ້າສູ່ບົດຮຽນ ສາວຄູຈະເລົ່າຄຳຄ່ອງເກີບໃໝ່ໃຫ້ຫຼານນ້ອຍໄດ້ຟັງກ່ອນເນາະ. ຫຼານນ້ອຍຕັ້ງໃຈຟັງເດີ ສາວຄູຈະເລົ່າຄຳຄ່ອງໃຫ້ຟັງ. ຄຳຄ່ອງເກີບໃໝ່. ເກີບໃໝ່ຂ້ອຍງາມແທ້ອີ່ຫຼີ ຂ້ອຍຜັດສີທຸກວັນທຸກມື້ ແມ່ຂ້ອຍຊື້ໃຫ້ຂ້ອຍດີໃຈ ຂ້ອຍຖືໄປໂຮງຮຽນທຸກມື້. ໂດຍ ກ່ອນຈະເຂົ້າສູ່ບົດຮຽນຂອງເຮົາເນາະ ສາວຄູຈະມາທວນຄືນບົດຮຽນເກົ່າກ່ອນ. ຊົ່ວໂມງກ່ອນສາວຄູກໍໄດ້ພາຫຼານຮຽນກ່ຽວກັບການບວກເລກເນາະ ການບວກເລກທີ່ມີຜົນລັບອອກມາເປັນເທົ່າໃດເນາະ ຫຼານນ້ອຍກໍໄດ້ຮຽນໄປແລ້ວ ແລະ ສົ່ງເປັນວິດີໂອມາໃຫ້ສາວຄູໄດ້ເບິ່ງນຳເນາະ. ສາວຄູຕາຂໍຊົມເຊີຍ ຫຼານນ້ອຍເກັ່ງຫຼາຍ. ໂດຍ ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ບົດຮຽນເຮົາເລີຍເນາະພວກຫຼານເນາະ. ເຮົາມາສັງເກດເບິ່ງໜ້າທີ 1 ເນາະ. ສັງເກດເບິ່ງຮູບພາບນຳສາວຄູຕາເນາະ ສາວຄູຈະອະທິບາຍໃຫ້ຫຼານນ້ອຍໄດ້ຟັງກ່ອນ. ເຮົາມາສັງເກດເບິ່ງເນາະ ເບິ່ງຮູບຂ້າງລຸ່ມນີ້ ແລ້ວສ້າງບົດສົນທະນາ ມາຂຽນຈຳນວນທີ່ຖືກຕ້ອງໃສ່ໃນຮູບສີ່ແຈ ຫຼືວ່າເປັນບລັອກເນາະພວກຫຼານເນາະ. ເຫັນຢູ່ບໍ່ ເປັນບລັອກນ້ອຍໆເນາະພວກຫຼານເນາະ ເປັນຮູບສີ່ແຈ. ແລະ ເຮົາມາສັງເກດເບິ່ງຮູບພາບ ມີໝາກກ້ວຍເນາະ. ຫຼານນ້ອຍເຫັນຢູ່ບໍ່ ໝາກກ້ວຍ ຮູບໝາກກ້ວຍ. ເອົາໃໝ່ເນາະພວກຫຼານເນາະ ຮູບໝາກກ້ວຍ. ໝາກກ້ວຍພວກຫຼານວ່າມີຈັກໜ່ວຍ? ຫຼານສັງເກດເຫັນຢູ່ບໍ່ວ່າມີຈັກໜ່ວຍຢູ່ໃນກະດາດ? ເອົາ ເຮົາມານັບນຳກັນເນາະວ່າມີຈັກໜ່ວຍ. ໜຶ່ງ ສອງ ສາມ ສີ່ ຫ້າ. ໝາກກ້ວຍມີຢູ່ຫ້າໜ່ວຍເນາະພວກຫຼານເນາະ. ໝາກກ້ວຍມີຢູ່ຫ້າໜ່ວຍ ແລະ ເຮົາມາສັງເກດເບິ່ງຢູ່ເປັນບລັອກເນາະ ເປັນສີ່ແຈ ຫຼືວ່າເປັນບລັອກ. ມີໝາກກ້ວຍຢູ່ຈັກໜ່ວຍ? ເຮົານັບໄປມື້ກີ້ນີ້ ພວກຫຼານຮູ້ຢູ່ບໍ່? ມີຢູ່ຫ້າໜ່ວຍເນາະ. ເຮົາຂຽນເລກ 5 ໃສ່ຢູ່ບ່ອນສີ່ແຈເນາະ ຫຼືວ່າເປັນບລັອກເນາະ ເປັນຮູບບລັອກ. ຫ້າໜ່ວຍ ແມ່ນບໍ່ພວກຫຼານວ່າ? ເຮົານັບກັນໄປມື້ກີ້ນີ້ມີຫ້າໜ່ວຍເນາະ. ໝາກກ້ວຍມີຢູ່ຫ້າໜ່ວຍ ແລະ ເຮົາມາສັງເກດເບິ່ງຮູບພາບທາງຂ້າງອີກເນາະພວກຫຼານເນາະ. ແລະ ມີເດັກນ້ອຍສາມຄົນ ພວກຫຼານເຫັນຢູ່ບໍ່? ເດັກນ້ອຍສາມຄົນກຳລັງກິນໝາກກ້ວຍ ກຳລັງກິນໝາກກ້ວຍຄົນລະໜ່ວຍເນາະ. ມີສາມຄົນກໍກິນໄປແລ້ວສາມໜ່ວຍເນາະ ກິນໝາກກ້ວຍທັງໝົດໄປຢູ່ສາມໜ່ວຍ. ເຮົາມາສັງເກດເບິ່ງໂຕນີ້ເນາະພວກຫຼານເນາະ ກິນໄປແລ້ວສາມໜ່ວຍ ກິນໝາກກ້ວຍສາມໜ່ວຍ. ເຮົາມາຂຽນເລກຫຍັງໃສ່ຢູ່ບ່ອນສີ່ແຈ ພວກຫຼານຮູ້ຢູ່ບໍ່? ເຮົາມາຂຽນໃສ່ຢູ່ບ່ອນທາງຮູບສີ່ແຈ ຫຼືວ່າເປັນບລັອກເນາະ. ເຮົາຂຽນເລກ 3 ໃສ່ ເພາະວ່າກິນໝາກກ້ວຍໄປຢູ່ສາມໜ່ວຍເນາະ. ເອົາມາຂຽນໃໝ່ເນາະພວກຫຼານເນາະ ເລກ 3 ກິນໝົດສາມໜ່ວຍ ແລ້ວໝາກກ້ວຍຈະຍັງເຫຼືອຈັກໜ່ວຍ ພວກຫຼານຮູ້ຢູ່ບໍ່? ເຮົາມານັບນຳກັນອີກເນາະວ່າໝາກກ້ວຍຢູ່ໃນກະດາດເຫຼືອຢູ່ຈັກໜ່ວຍ. ເຫຼືອຢູ່ປະມານສອງໜ່ວຍເນາະ. ເຮົາມານັບນຳກັນເນາະພວກຫຼານເນາະ ໜຶ່ງ ສອງ ແມ່ນບໍ່ພວກຫຼານວ່າເຫຼືອຢູ່ສອງໜ່ວຍ? ແມ່ນເນາະພວກຫຼານເນາະ ໝາກກ້ວຍເຫຼືອຢູ່ສອງໜ່ວຍ. ແລ້ວເຮົາມາສັງເກດເບິ່ງ ໃນການຄິດໄລ່ ເຮົາຂຽນວ່າ 5 ລົບອອກ 3 ຄືແນວນີ້ເນາະ. ໃນຄະນິດສາດຈະຂຽນດັ່ງນີ້ເນາະ ເຮົາຈະຂຽນເປັນຕົວເລກອອກມາເນາະພວກຫຼານເນາະ 5 ລົບອອກ 3 5 ລົບອອກ 3 5 ລົບອອກ 3 ເນາະ. ແລະ ວິທີເພິ່ນຄິດໄລ່ເນາະ ເວລາເພິ່ນຂຽນອອກມາເປັນຕົວເລກ ຫຼືວ່າເປັນແບບຕົວໜັງສືອ່ານຄຳເວົ້າເນາະ ອອກມາ 5 ລົບ 3 5 ລົບ 3 ແມ່ນບໍ່ພວກຫຼານ? ສັງເກດຕົວນ້ອຍໆເນາະພວກຫຼານເນາະ 5 ລົບ 3 5 ລົບ 3. ແລ້ວເຮົາມາຂຽນເປັນປະໂຫຍກສັນຍະລັກ ຂຽນເປັນປະໂຫຍກສັນຍະລັກ. ເຮົາມາສັງເກດເບິ່ງຂໍ້ຕໍ່ໄປເນາະ ຂີດໜ້າຕໍ່ໄປເນາະ 5 ລົບ 3 ແມ່ນປະໂຫຍກສັນຍະລັກເນາະ ທີ່ເຮົາເຄີຍໄດ້ຮຽນຜ່ານມາເນາະ 5 ລົບ 3 ແມ່ນເປັນປະໂຫຍກສັນຍະລັກ. ແລະ ຫຼານມາສັງເກດເບິ່ງຂີດທາງໜ້າເນາະ ແມ່ນເຄື່ອງໝາຍຫຍັງ ພວກຫຼານຮູ້ຢູ່ບໍ່? ເຄື່ອງໝາຍລົບເນາະ ນີ້ແມ່ນເຄື່ອງໝາຍລົບ ຫຼືວ່າເອົາອອກເນາະ. ເຮົາມີໝາກກ້ວຍຫ້າໜ່ວຍ ເຮົາໄປກິນຢູ່ສາມໜ່ວຍ ກໍຍັງເຫຼືອຢູ່ສອງໜ່ວຍເນາະພວກຫຼານເນາະ. ນີ້ແມ່ນເຄື່ອງໝາຍລົບເນາະ ທີ່ວ່າສາວຄູໄດ້ຂີດໃຫ້ເບິ່ງເນາະ ບ່ອນສີແດງເນາະ ນີ້ແມ່ນເຄື່ອງໝາຍລົບເນາະ ສີດຳທາງໜ້າເນາະ ແມ່ນເຄື່ອງໝາຍລົບ ແມ່ນເຄື່ອງໝາຍລົບທີ່ມີຄວາມໝາຍວ່າລົບຈຳນວນ. ການຄິດໄລ່ແບບນີ້ເນາະ ເອີ້ນວ່າ ການລົບ ຫຼືວ່າການເອົາອອກເນາະພວກຫຼານເນາະ. 5 ລົບ 3 ກໍຍັງເຫຼືອ 2 ໜ່ວຍເນາະພວກຫຼານເນາະ, ເຫຼືອໝາກກ້ວຍຢູ່ 2 ໜ່ວຍ. ພວກຫຼານເຂົ້າໃຈຢູ່ບໍ່? ນີ້ແມ່ນການລົບເນາະ, ການລົບຈຳນວນທີ່ວ່າລົບຈຳນວນອອກເນາະ ທີ່ວ່າຍັງເຫຼືອຈັກໜ່ວຍ. ກ້ວຍເຮົາມີ 5 ໜ່ວຍ, ເຮົາເອົາໄປກິນ 3 ໜ່ວຍ ກໍຍັງເຫຼືອຢູ່ 2 ໜ່ວຍ. ນີ້ແມ່ນການລົບ ຫຼືວ່າຫັກອອກເນາະພວກຫຼານເນາະ. ເຮົາມາສັງເກດເບິ່ງຂໍ້ຕໍ່ໄປ. ມາຟັງນຳສາວຄູຕາອີກເນາະ ວ່າຈະເປັນແນວໃດເນາະ. ເຮົາມາສົນທະນາເລື່ອງຂໍ້ຕໍ່ໄປເນາະ. ເຮົາມາສັງເກດເບິ່ງນຳສາວຄູຕາອີກ. ເຮົາມາເບິ່ງໝາກກ້ວຍອີກເນາະພວກຫຼານເນາະ. ຂີດໃໝ່ເນາະ. ໝາກກ້ວຍຢູ່ໃນກະຕາດເນາະພວກຫຼານເນາະ. ຢູ່ໃນກະຕາດພວກຫຼານວ່າມີຈັກໜ່ວຍ ຮູ້ຢູ່ບໍ່? ເຮົາມານັບນຳກັນເນາະ. ໜຶ່ງ ສອງ ສາມ ສີ່ ຫ້າ ມີ 5 ໜ່ວຍເນາະພວກຫຼານເນາະ. ມີຢູ່ 5 ໜ່ວຍ ມີຢູ່ 5 ໜ່ວຍ. ເຮົາມາເບິ່ງທີ່ວ່າເພິ່ນຂຽນເນາະ. ມີໝາກກ້ວຍ 5 ໜ່ວຍ ມີໝາກກ້ວຍ 5 ໜ່ວຍ. ແລ້ວເຮົາມາສັງເກດເບິ່ງຮູບພາບເບື້ອງນີ້ເນາະ. ມີເດັກນ້ອຍ 3 ຄົນກິນໝາກກ້ວຍຢູ່ 3 ໜ່ວຍ. ເດັກຊາຍ ຫຼືວ່າເດັກຍິງເນາະ ທີ່ວ່າກຳລັງກິນໝາກກ້ວຍຢູ່ 3 ໜ່ວຍ ຢູ່ 3 ໜ່ວຍ ກິນໝົດແລ້ວເນາະ 3 ໜ່ວຍ. ແລ້ວໝາກກ້ວຍທີ່ຍັງເຫຼືອຈະມີຈັກໜ່ວຍ ພວກຫຼານຮູ້ຢູ່ບໍ່? ເຮົາມາສັງເກດເບິ່ງເບື້ອງນີ້ເນາະ. ຖາດໝາກກ້ວຍ ເຮົາກິນໄປແລ້ວ 3 ໜ່ວຍເນາະ. ມີໝາກກ້ວຍ 5 ໜ່ວຍ ກິນໄປແລ້ວ 3 ກໍຍັງເຫຼືອໝາກກ້ວຍຢູ່ 2 ໜ່ວຍເນາະ. ເຮົາມານັບ ໜຶ່ງ ສອງ ເຫຼືອໝາກກ້ວຍຢູ່ 2 ໜ່ວຍເນາະພວກຫຼານເນາະ. ເອົາມານັບໃໝ່ເນາະ. ໜຶ່ງ ສອງ ໝາກກ້ວຍຢູ່ 2 ໜ່ວຍ. ແລ້ວເຮົາຈະຂຽນເລກຫຍັງໃສ່ຢູ່ບ່ອນຮູບສີ່ແຈ ຫຼືວ່າເປັນບລັອກເນາະ. ໝາກກ້ວຍທີ່ຍັງເຫຼືອແມ່ນຈັກໜ່ວຍ ພວກຫຼານຮູ້ຢູ່ບໍ່? ເຫຼືອ 2 ໜ່ວຍເນາະ. ເຮົາຕ້ອງຂຽນເລກ 2 ໃສ່. ໝາກກ້ວຍເຫຼືອຢູ່ 2 ໜ່ວຍ ເຮົາຂຽນເລກ 2 ໃສ່ຢູ່ບ່ອນບລັອກເນາະ. ໝາກກ້ວຍທີ່ຍັງເຫຼືອແມ່ນ 2 ໜ່ວຍ. ແມ່ນບໍ່ພວກຫຼານວ່າ? ແມ່ນເນາະພວກຫຼານເນາະ. ແລ້ວໝາກກ້ວຍທີ່ຍັງເຫຼືອນີ້ແມ່ນ 2 ໜ່ວຍ ເພິ່ນຂຽນເນາະ ຂຽນອອກມາແບບນີ້. ໃນການຄິດໄລ່ 5 ລົບອອກ 3 ຍັງເຫຼືອຢູ່ 2 ຍັງເຫຼືອຢູ່ 2 ເນາະ. ໃນຂະນະທີ່ວ່າຄະນິດສາດເນາະ ເພິ່ນຂຽນດັ່ງຮູບນີ້ໃຫ້ເຮົາເຫັນ ສັງເກດເບິ່ງວ່າເປັນສັນຍະລັກເນາະ ເປັນສັນຍະລັກຂອງການຂຽນຕົວເລກເນາະ ແມ່ນ 5 ລົບ 3 ເທົ່າກັບ 2 5 ລົບ 3 ເທົ່າກັບ 2 ແມ່ນບໍ່ພວກຫຼານ? ເອົາ 5 ນິ້ວຂຶ້ນມາເນາະ ແລ້ວເອົາອອກອີກ 3 ນິ້ວ ກໍຍັງເຫຼືອຢູ່ 2 ນິ້ວເນາະພວກຫຼານເນາະ. ໝາກກ້ວຍມີຢູ່ 5 ໜ່ວຍ ເອົາອອກ 3 ໜ່ວຍ ກໍຍັງເຫຼືອຢູ່ 2 ໜ່ວຍເນາະ. ເຮົາຂຽນເປັນສັນຍະລັກ ສັນຍະລັກຂອງການຂຽນເປັນຕົວເລກເນາະ ແມ່ນ 5 ລົບ 3 5 ລົບ 3 ເທົ່າກັບ 2 ແມ່ນຂຽນເປັນສັນຍະລັກເນາະ. ແລ້ວເຮົາມາເບິ່ງສັງເກດຕົວນີ້ເນາະ. ໃນບົດຮຽນນີ້ເຮົາຂຽນປະໂຫຍກສັນຍະລັກຈາກການຫຼຸດລົງ ແລະ ການປຽບທຽບຄວາມແຕກຕ່າງຂອງຈຳນວນເນາະ. ນີ້ແມ່ນເຮົາການຂຽນສັນຍະລັກຈາກຕົວເລກທີ່ວ່າລົບ ຫຼືວ່າເອົາອອກເນາະ ແລະ ປຽບທຽບຈຳນວນທີ່ຍັງເຫຼືອວ່າ ເຊັ່ນວ່າໝາກກ້ວຍ 5 ໜ່ວຍ ເອົາອອກໄປ 3 ໜ່ວຍ ກໍຍັງເຫຼືອຢູ່ 2 ໜ່ວຍເນາະ. ແມ່ນການປຽບທຽບຈຳນວນທີ່ແຕກຕ່າງຂອງຈຳນວນທີ່ຍັງເຫຼືອ ຫຼືວ່າຫຼຸດລົງເນາະພວກຫຼານເນາະ. ໂດຍ ພວກຫຼານເຂົ້າໃຈຢູ່ບໍ່? ເຂົ້າໃຈເນາະພວກຫຼານເນາະ ເພາະວ່າເຄື່ອງໝາຍລົບແມ່ນເຮົາເອົາອອກເນາະ ທຸກໆຄັ້ງເປັນເຄື່ອງໝາຍລົບແມ່ນເຮົາເອົາອອກ ຫຼືວ່າມັນຫຼຸດລົງເນາະພວກຫຼານເນາະ. ສາວຄູກໍອະທິບາຍໃຫ້ພວກຫຼານໄດ້ຟັງແດ່ເນາະວ່າ ຍົກຕົວຢ່າງຄືໝາກກ້ວຍມີ 5 ໜ່ວຍ ເຮົາເອົາໄປກິນແລ້ວ 3 ໜ່ວຍ ກໍຕ້ອງເຫຼືອຢູ່ 2 ໜ່ວຍ. ນີ້ແມ່ນການເອົາອອກ ຫຼືວ່າລົບອອກເນາະພວກຫຼານເນາະ. ໂດຍ ຫວັງວ່າຫຼານນ້ອຍຄົງຈະເຂົ້າໃຈເນາະພວກຫຼານເນາະ. ຊົ່ວໂມງນີ້ເນາະ ສາວຄູກໍໄດ້ພາຫຼານຮຽນກ່ຽວກັບການລົບ ຫຼືວ່າການເອົາອອກເນາະ ຈຳນວນທີ່ເຮົາລົບອອກວ່າເຫຼືອເທົ່າໃດເນາະ ເອົາອອກແມ່ນເຄື່ອງໝາຍລົບເນາະພວກຫຼານເນາະ. ໂດຍ ເວລາພວກຫຼານຢູ່ເຮືອນ ຂໍໃຫ້ຫຼານຕັ້ງໃຈຮຽນເດີ ວ່າການລົບນີ້ແມ່ນໝາຍຄວາມວ່າແນວໃດ ເອົາອອກບໍ່ ຫຼືເອົາເຂົ້າ ຕ້ອງແມ່ນເອົາອອກເນາະ. ເຊັ່ນວ່າເຮົາຫັກອອກ ຫຼືວ່າເຮົາເອົາໝາກກ້ວຍມາກິນ ຈຳນວນມີ 5 ໜ່ວຍ ແລ້ວເອົາໄປກິນຢູ່ 3 ໜ່ວຍ ກໍຕ້ອງເຫຼືອຢູ່ 2 ໜ່ວຍ ແມ່ນການຫັກອອກເນາະພວກຫຼານເນາະ. ໂດຍ ສຸດທ້າຍນີ້ສາວຄູຂໍໃຫ້ຫຼານນ້ອຍເປັນເດັກຄຳຮູ້ຂອງພໍ່ແມ່ເດີ ແລະ ຈົ່ງມີສຸຂະພາບແຂງແຮງເນາະ ບໍ່ເຈັບບໍ່ໄຂ້ ຟັງຄວາມພໍ່ແມ່ເດີພວກຫຼານ ຕັ້ງ ໃຈຮຽນໜັງສືໃຫ້ເກັ່ງໆ ແລະ ສົ່ງເປັນວິດີໂອມາໃຫ້ສາວຄູຕາກໄດ້ເບິ່ງນຳເນາະ ວ່າຫຼານນ້ອຍຄົນໃດໄດ້ມີຄວາມເອົາໃຈໃສ່ໃນການຮຽນ. ຊົ່ວໂມງນີ້ສາວຄູຕາກຂໍຊົມເຊີຍເດີ ຫຼານນ້ອຍເກັ່ງຫຼາຍ. ໂດຍ ເຮົາຮຽນສ່ຳນີ້ກ່ອນເນາະ ໃນຊົ່ວໂມງນີ້. ຊົ່ວໂມງໜ້າເຮົາຄ່ອຍເຈີກັນໃໝ່. ບາຍບາຍ.